ກາບສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ພາມາເບິ່ງພາບບັນຍາກາດຕອນແລງ ຢູ່ແຖວສາມແຍກປ່າສັກ ຫຼືວ່າຢູ່ແຖວຕະຫຼາດກາງຄືນ ຢູ່ບ່ອນວົງວຽນຕະຫຼາດກາງຄືນແຄມຂອງຢູ່ທາງດ້ານນີ້ເນາະ. ອັນນີ້ຈະແມ່ນໂຮງແຮມອາມາລີເນາະ, ເຊິ່ງວ່າບ່ອນນີ້ກໍເປັນວົງວຽນ ແລ້ວກໍຢູ່ແຖວຕະຫຼາດມືດ ຢູ່ແຖວບໍລິເວນນີ້ຈະມີຕະຫຼາດສີຫອມເດ້ເນາະ, ເຊິ່ງວ່າເປັນຕະຫຼາດທີ່ມີນັກທ່ອງທ່ຽວຊາວບ້ານຊາວເມືອງ ຕ່າງບ້ານຕ່າງເມືອງເນາະ ມາຫຼິ້ນມາທ່ຽວມາຊອບຊື້ຂອງກິນຕະຫຼອດເລີຍ. ຮ້ານບ່ອນນີ້ກໍແມ່ນຮ້ານສາມແຍກປາກປ່າສັກເນາະ. ບັນຍາກາດແຖວນີ້ນະ ຄຶກຄື້ນທຸກມື້ເນາະ. ດຽວມື້ນີ້ບ່າວຫຼັງຈະເຮັດຊາເລັນເນາະ, ມາບ່ອນເກົ່ານີ້ທຸກມື້ທຸກມື້ເລີຍ. ບ່າວຫຼັງຈະມາເບິ່ງວ່າແຕ່ລະມື້ນີ້ຈະມີຄົນມາທ່ຽວທຸກມື້ຫຼືບໍ່ເນາະ. ເຊິ່ງວ່າມື້ນີ້ກໍເປັນວັນທີ 18 ເດືອນ 3 ເນາະ ປີ 2026. ດຽວມາລອງເບິ່ງນຳກັນເນາະ, ຕິດຕາມໄປນຳກັນແຕ່ລະມື້ວ່າຈະມີຄົນຫຼາຍຫຼືບໍ່ເນາະ, ເພາະວ່າຊ່ວງນີ້ກໍໃກ້ຈະຮອດບຸນສົງການແລ້ວ. ລົດເມຢູ່ນີ້ແມ່ນລົດເມນັກທ່ອງທ່ຽວເນາະ, ສ່ວນຫຼາຍຈະມີຄົນຈີນ ເຂົາເຈົ້າເອົານັກທ່ອງທ່ຽວມາຫຼິ້ນມາທ່ຽວຢູ່ຕະຫຼາດກາງຄືນຢູ່ແຄມຂອງນີ້ເນາະ. ໂອ້ ວຸ່ນວາຍຂະໜາດ, ເບິ່ງລົດແຖວນີ້ນະ ວຸ່ນວະວຸ່ນວາຍນະ, ລົດຫຼາຍຂະໜາດ. ຕອນແລງຕອນສວຍແຖວໆນີ້ບໍ່ມີລົດຫຼາຍເນາະ, ປະມານ 1 ໂມງນີ້ 2 ໂມງນີ້. ບ່າວຫຼັງຂີ່ລົດມາແຖວນີ້ນີ້ບໍ່ໄດ້ມີລົດ, ແຕ່ວ່າຕອນແລງນີ້ລົດເຕັມແບບນີ້ເລີຍ, ລົດເມກໍມາຈອດໄວ້ນີ້ເນາະ ເຕັມທາງແບບນີ້ເລີຍ. ນັກທ່ອງທ່ຽວຄົນຈີນມາຫຼິ້ນມາທ່ຽວເນາະ. ຊ່ວງນີ້ກໍເຫັນແຕ່ນັກທ່ອງທ່ຽວຊາວຈີນເນາະ ເພິ່ນມາຫຼິ້ນມາທ່ຽວ ໂອ້ ຫຼາຍເດ້. ມັກເຫັນເຂົາເຈົ້າໄປຫຼິ້ນວັດ ແລ້ວກໍຫຼິ້ນປະຕູໄຊ ແລ້ວກໍມາຕະຫຼາດມືດເນາະ. ໂຮງແຮມຫຼັງນີ້ມີວິວງາມເນາະ ທາງດ້ານເທິງດາດຟ້າພຸ້ນນະ. ໃຜທີ່ມາພັກນີ້ຄຸ້ມຄ່າແນ່ນອນເນາະ. ບ່າວຫຼັງກໍຢາກຈະຂຶ້ນໄປພັກຜ່ອນຢູ່, ຢາກໄປນອນຈັກຄືນເບິ່ງເນາະ. ຢາກໄປສຳຜັດບັນຍາກາດດ້ານເທິງພຸ້ນ, ເບິ່ງວິວດ້ານລຸ່ມວ່າຈະສວຍງາມຂະໜາດໃດເນາະ. ສາວເພິ່ນໄປຫຼິ້ນ ຢູ່ແຖວນີ້ຍ່າງໄປທາງດ້ານນີ້ຊື່ໆ ກໍມີບ່ອນເຂົາເຈົ້າຂາຍຂອງກິນ, ມີສະໄລເດີ ມີລົດຊິງເນາະ ແຖວນີ້ນະ, ມີເປັນໂຊນເປັນໂຊນໄປເນາະ. ເຊິ່ງວ່າຢູ່ແຖວບໍລິເວນນີ້ ສາເຫດທີ່ວ່າມີນັກທ່ອງທ່ຽວມາຫຼິ້ນມາທ່ຽວຫຼາຍ ກໍຍ້ອນວ່າມີຫຼາຍຈຸດຫຼາຍໂຊນ, ເຊິ່ງແຕ່ລະຈຸດແຕ່ລະໂຊນ ເພິ່ນກໍຈະຂາຍເຄື່ອງຂາຍຂອງກິນ ອາຫານຫຼາກຫຼາຍເມນູ ເຄື່ອງຂອງຫຼາກຫຼາຍປະເພດເນາະ. ແຕ່ລະໂຊນກໍຈະຂາຍສິນຄ້າທີ່ບໍ່ຄືກັນເນາະ, ເປັນບ່ອນຊຸມນຸມຂອງຊາວເມືອງ ຂອງນັກທ່ອງທ່ຽວຕ່າງບ້ານຕ່າງເມືອງ ຕ່າງແຂວງຕ່າງປະເທດເນາະ ມາຫຼິ້ນມາທ່ຽວ. ບັນຍາກາດຄຶກຄື້ນທຸກມື້ເນາະ. ບ່າວຫຼັງຈະມານີ້ທຸກມື້ ລອງເບິ່ງວ່າແຕ່ລະມື້ມາທຸກມື້ນີ້ ມີຄົນມາຫຼິ້ນມາທ່ຽວຫຼາຍຄືເກົ່າຫຼືບໍ່ ຫຼືວ່າມີມື້ໃດແດ່ທີ່ມີຄົນມາຫຼິ້ນມາທ່ຽວຫຼາຍນະ. ຕິດຕາມໄປນຳກັນເນາະ. ບ່ອນນີ້ກໍແມ່ນບ່ອນຝາກລົດຈັກນະ, ຄັນໜຶ່ງນີ້ 5,000 ກີບເນາະ. ໃຜທີ່ຈະໄປຫຼິ້ນຕະຫຼາດມືດ ຫຼືວ່າໄປຕະຫຼາດສີຫອມ ກໍເອົາລົດຈັກມາຝາກໄວ້ນີ້ເນາະ, ຄັນໜຶ່ງ 5,000 ກີບ ຈະປອດໄພ. ແຕ່ວ່າມື້ນີ້ບ່າວຫຼັງບໍ່ຝາກໄວ້, ບ່າວຫຼັງເອົາຈອດໄວ້ພຸ້ນນະ, ແຕ່ວ່າລັອກກະແຈໄວ້ຢ່າງດີແລ້ວ, ໃສ່ສາມໜ່ວຍເນາະກະແຈນີ້. ບ່າວຫຼັງຈະເບິ່ງແຕ່ແຖວບໍລິເວນນີ້ເນາະ, ຈະບໍ່ໄປໄກ ເພາະວ່າບ່າວຫຼັງບໍ່ໄດ້ເອົາລົດຈັກຝາກໄວ້ນະ, ກັບມາຢ້ານລົດຫາຍເນາະ. ບ່າວຫຼັງຈະມາເກັບບັນຍາກາດແຖວນີ້ທຸກມື້ນະ ວ່າເປັນຈັ່ງໃດ, ຈະມີຄົນມາຫຼາຍວຸ່ນວາຍທຸກມື້ຫຼືບໍ່ເນາະ. ມາຕິດຕາມໄປນຳກັນພໍ່ແມ່ພີ່ນ້ອງ. ບ່າວຫຼັງເຫັນອັນອິນຟູຄົນຈີນມາໄລຟ໌ສົດຕະຫຼອດຢູ່ນີ້ນະ, ເຂົາເຈົ້າມາຣີວິວມາໄລຟ໌ສົດຕະຫຼອດ. ໃຜທີ່ມາຫຼິ້ນມາທ່ຽວກໍມາເກັບພາບບ່ອນນີ້ຕະຫຼອດເນາະ. ຍ່າງໄປຊື່ໆ ທາງດ້ານນີ້ໄປຮອດຕະຫຼາດສີຫອມເນາະ ເຊິ່ງວ່າຢູ່ແຄມທາງເພິ່ນກໍຈະຂາຍຂອງກິນຫຼາກຫຼາຍເມນູ ຫຼາກຫຼາຍປະເພດເລີຍ. ມາທາງດ້ານນີ້ກໍແມ່ນອັນຕະຫຼາດມືດເນາະ ຕະຫຼາດກາງຄືນ ເພິ່ນຂາຍເຄື່ອງຂາຍຂອງຫຼາຍຢ່າງຫຼາຍປະເພດ. ເສັ້ນທາງເສັ້ນນີ້ຂີ່ລົດໄປກະຂຶ້ນໄປຮອດສວນເຈົ້າອະນຸວົງພຸ້ນນະ ໄປຮອດປະຕູໄຊກໍໄດ້. ປັດຈຸບັນນີ້ເພິ່ນກໍປັບປ່ຽນເສັ້ນທາງເນາະ ບ່ອນນີ້ກໍສາມາດຂຶ້ນ ຫຼືວ່າລ່ອງລົງມາກໍໄດ້ເນາະ. ຕະຫຼາດມືດ ຕະຫຼາດກາງຄືນກໍຈະຢູ່ທາງກາງແບບນັ້ນນະ. ສ່ວນທາງດ້ານນີ້ກໍແມ່ນວົງວຽນຢູ່ຕໍ່ໜ້າໂຮງຮຽນອາມາລີເນາະ ແລ້ວກໍໄປທາງພຸ້ນກໍແມ່ນຮ້ານອາຫານສາມແຍກປາກປ່າສັກ. ເຊິ່ງວ່າບັນຍາກາດນີ້ກໍຄຶກຄື້ນທຸກມື້ເນາະ ມາເບິ່ງທຸກມື້ເລີຍ. ຊ່ວງນີ້ບ່າວຫຼັງຈະມາທຸກມື້ເລີຍ ຢາກຮູ້ວ່າມັນຈະເປັນຈັ່ງໃດແທ້ເນາະ ສະຖານທີ່ແຫ່ງນີ້ນະ ຄືວ່າມີຄົນມາຫຼິ້ນມາທ່ຽວຫຼາຍເນາະ. ເບິ່ງວ່າທາງດ້ານນັ້ນມີຄົນຈີນ ອັນ ເຂົາເຈົ້າຖ່າຍຮູບຢູ່ຕໍ່ໜ້າໂຮງແຮມນະ ງາມໃດມຸມນີ້ນະ. ແມ່ນໃຜມາໃຜກໍມາຖ່າຍຮູບຢູ່ຕໍ່ໜ້າໂຮງແຮມນີ້ຕະຫຼອດເລີຍ. ບັນຍາກາດດີເນາະ ວິວງາມ ຄຶກຄື້ນຕະຫຼອດ. ຂຶ້ນໄປຢູ່ດ້ານເທິງພຸ້ນນີ້ກໍ ໂອ້ ຊົມວິວນີ້ແຮງງາມເນາະ ສຸດຍອດເລີຍແຫຼະ. ມື້ນີ້ຟ້າລົມນະ ຄືແຕ່ຝົນຈະຕົກ. ຟ້າມືດ ລົມແຮງຂະໜາດເລີຍ. ໂອ້ ແມ່ເຖົ້າຈະຕົກລົດເລີຍນະ ພາຍຸເຂົ້າແລ້ວບໍ່ນີ້. ຝັ່ງໄທນີ້ມືດແລ້ວເນາະ ຝັ່ງໄທນະ. ວຸ່ນວະວຸ່ນວາຍເລີຍ ທັງຟ້າລົມ ຟ້າມືດ ລົດກໍຊຸນລະມຸນວຸ່ນວາຍ ຟ້າວໄປຟ້າວມາ. ມີລົດຄົນເຈັບບໍ່ ລົດອີ່ຫຍັງບໍ່ນີ້? ເປີດໄຟ ເປີດສຽງເຕືອນມາແລ້ວ. ລົດຕຳຫຼວດເພິ່ນມາເນາະ. ຕຳຫຼວດຫຍັງເນາະນີ້. ດຽວມາເບິ່ງ ໂອ້ ນັກທ່ອງທ່ຽວ ເພິ່ນຢູ່ບ່ອນວົງວຽນຫັ້ນເລີຍ. ປອດໄພດີເນາະ ຢູ່ເທິງຫັ້ນນະ ຖ່າຍຮູບງາມ. ຖ້າເຂົາເຈົ້າ ອັນ ປູກດອກໄມ້ໃສ່ນີ້ແຮງງາມເນາະ ຂຶ້ນໄປຖ່າຍຮູບນະ. ເບິ່ງເພິ່ນທັງດີໃຈເນາະ ທັງເຕັ້ນທັງຟ້ອນ ເພິ່ນຖ່າຍຄອນເທັນເພິ່ນເນາະ. ໂອ້ ມ່ວນຂະໜາດເພິ່ນເຮັດນະ. ງເບິ່ງລະບິນຫົວເລີຍເນາະ. ເບິ່ງລົດແຖວນີ້ວຸ່ນວາຍ ວຸ່ນວາຍອ້ອມວົງວຽນນີ້. ປົກກະຕິບ່າວຫຼັງຂຶ້ນແຕ່ດົງດອຍ ຖ່າຍຄລິບວິຖີຊີວິດຢູ່ດອຍເນາະ. ຕອນນີ້ປ່ຽນບັນຍາກາດມາເບິ່ງຢູ່ໃນເມືອງ ແຕ່ກະເຫັນຄວາມແຕກຕ່າງຫຼາຍເນາະ. ຢູ່ໃນເມືອງນີ້ວຸ່ນວະວຸ່ນວາຍ ການໃຊ້ລົດໃຊ້ຖະໜົນນີ້ໄປມານີ້ຫຍຸ້ງຍາກຂະໜາດ. ບາງເທື່ອຈະໄປຊື້ເຂົ້າກິນຢູ່ໜ້າປາກຊອຍໜ້ອຍດຽວກໍໄດ້ໂຄ້ງລົດໄປໄກຂະໜາດເນາະ. ໂອ້ ຍັງບໍ່ແລ້ວເທື່ອ 4:20 ພຸ້ນ. ສັນຕິເຮັດເນາະ ຄວາມມ່ວນເພິ່ນນະ ເຮັດ ໂອ້ ມາຢູ່ມຸມນີ້ ທ້າຍນີ້ແຮງງາມເນາະ. ຟາກນີ້ກໍແມ່ນລົດວຸ່ນວະວຸ່ນວາຍ ຂາຍເຄື່ອງກໍຢູ່ທາງກາງທາງລົດແບບນັ້ນເນາະ ຕະຫຼາດມືດນະ. ສ່ວນທາງດ້ານນີ້ຄົນກໍແລ່ນມາຫຼິ້ນອອກກຳລັງກາຍບ່ອນຝາກລົດຈັກພຸ້ນນະ ແຖວເດີ່ນພຸ້ນນະ. ບ່າວຫຼັງກໍຢາກໄປບ່ອນເດີ່ນພຸ້ນ ແຕ່ວ່າບໍ່ຢາກປະລົດໄປໄກນະ ເພາະວ່າບໍ່ໄດ້ເອົາລົດມາຝາກໄວ້ນະ. ຖ້າວ່າບ່າວຫຼັງເອົາລົດຝາກໄວ້ນີ້ ບ່າວຫຼັງຍ່າງໄປທົ່ວແລ້ວຕອນນີ້. ດຽວມາເກັບພາບຢູ່ບ່ອນມຸມນີ້ເລີຍ ບ່ອນວົງວຽນ ຢູ່ຕະໜ້າທາງເຂົ້າຕະຫຼາດກາງຄືນນີ້. ເບິ່ງລົດນີ້ບໍ່ຂາດສາຍເລີຍ ລົດນີ້ ຂ້າມທາງກໍໄດ້ລະມັດລະວັງ ເພາະວ່າແຖວນີ້ມັນຢູ່ວົງວຽນ ກໍມີລົດຫຼາຍເນາະ. ເພາະວ່າບາງຄົນເຂົາເຈົ້າຟ້າວໄປກໍ ບາງທີອາດຈະຫຼົງລືມ ລືມເບິ່ງກໍມີເນາະ. ບ່າວຫຼັງເອົາລົດມາໄວ້ຢູ່ນີ້ເນາະ ກໍເລີຍວ່າບໍ່ຍ່າງໄປໄກ ຢ້ານລົດເສຍເນາະ. ລັອກລໍ້ ລັອກກະແຈໄວ້ສາມໜ່ວຍແລ້ວ. ມື້ນີ້ຝົນໜ້າຈະຕົກເນາະ ມັນລົມແຮງແຮງວ່າ. ບັນຍາກາດນີ້ຄຶກຄື້ນຕະຫຼອດ. ຕອນນີ້ເປັນເວລາ 6 ໂມງປາຍແລ້ວ ຕອນນີ້ນະ. ໂຊນນີ້ຖືວ່າມີຮ້ານຫຼາຍຮ້ານເນາະ ມີອັນຫຼິ້ນອັນກິນອັນທ່ຽວຫຼາຍ. ເຊິ່ງວ່າໄປທາງດ້ານນີ້ໄປຊື່ໆນີ້ ຈະມີຮ້ານອາຫານແບບປະເພດຕຳທະເລ ຕຳກຸ້ງ ຕຳປູ ເຄື່ອງທະເລສົດເນາະ ໄປທາງດ້ານນີ້ເນາະ. ຍ່າງໄປຕາມທາງນີ້ແຫຼະ ໄປຊື່ໆໂລດ. ໃຜມັກໄປແລ່ນໄປຫຼິ້ນອອກກຳລັງກາຍນະ ຍ່າງຊົມວິວແຄມຂອງ ແລ້ວກະໄປກິນອາຫານທະເລ ອາຫານສົດນະ ໄປທາງດ້ານນີ້ເລີຍ ແລ່ນໄປທາງນີ້ເນາະ. ເຫັນເຂົາເຈົ້າມັກແລ່ນອອກກຳລັງກາຍນະ. ໂອເຄເນາະ ຕອນນີ້ກໍມືດແລ້ວ ບ່າວຫຼັງຈະກັບກ່ອນ. ດຽວບ່າວຫຼັງຈະມາທຸກມື້ທຸກມື້ເນາະ ມາເກັບພາບບັນຍາກາດຢູ່ນີ້ນະ ມາເບິ່ງວ່າແຕ່ລະມື້ນີ້ຈະຄຶກຄື້ນ ຫຼືວ່າມີຄົນມາຫຼິ້ນມາທ່ຽວຫຼາຍທຸກມື້ຫຼືບໍ່ເນາະ. ບ່າວຫຼັງຈະມາເກັບພາບທຸກແລງແບບນີ້ທຸກມື້ແຫຼະ. ດຽວເປັນຈັ່ງໃດກໍຕິດຕາມໄປນຳກັນເນາະ. ບ່ອນນີ້ນີ້ໄຟແດງບໍ່ດີເນາະ ມານີ້ຢາກຢ້ານໜ້ອຍໜຶ່ງເດ້ ເພາະວ່າໄຟແດງໄຟຂຽວບໍ່ມີເລີຍ ໄດ້ຄ່ອຍໄປເນາະ. ອອກຈາກຕະຫຼາດມືດມາ ກາຍບ່ອນສີ່ແຍກທີ່ໄຟບໍ່ດີນີ້ກະ ດ້ານຂວາມືນີ້ກະແມ່ນອັນຕະຫຼາດສີຫອມເນາະ. ເຂົ້າເບິ່ງຂວາມືຕະຫຼາດສີຫອມເນາະ. ໂອ້ ມື້ນີ້ບໍ່ມີຄົນມາຫຼາຍເນາະມື້ນີ້. ໂອເຄນະ ຄລິບນີ້ກະ ບ່າວຫຼັງກະຂໍອະນຸຍາດຈົບຄລິບພຽງເທົ່ານີ້ເດີ. ດຽວເປັນຈັ່ງໃດກະເຈີກັນໃໝ່ຄລິບຕໍ່ໄປນະ. ບ່າວຫຼັງຈະມາອັບເດດເອົາຄລິບລົງໃຫ້ເບິ່ງທຸກມື້ທຸກມື້ເລີຍ.